ອັບເດດເລື່ອງຖະໜົນຫົນທາງແລ້ວ ເຫັນບັນຍາກາດ ພີ່ນ້ອງເອີຍ ມາອັບເດດກ່ຽວກັບເລື່ອງຂອງທົ່ງໄຮ່ລົງນາ ກ່ຽວເຂົ້າດູນາແຊງອີກເທື່ອໜຶ່ງກ່ອນ ສະຫຼັບກັບປ່ຽນກັນໄປ ແຕ່ລະຄລິບ ແຕ່ລະຄລິບເນາະ ພີ່ນ້ອງເອີຍ. ໂອ້ ໂຊເຟີຜູ້ໃໝ່ພີ່ນ້ອງ ແຕ່ວ່າລົດຄັນເກົ່າ ພໍດີເຂົາກຳລັງກຳແຍງນີ້ແຫຼະ ເຂົານະ ວ່າແກ່ກໍບໍ່ແກ່ ວ່າອ່ອນກໍບໍ່ອ່ອນພີ່ນ້ອງ ເພິ່ນວ່າກ່ຽວສ່ຳນີ້ພໍດີ ມັນຈັ່ງອັນກິນແຊບ ເພິ່ນວ່າ. ລະດູນາແຊງພີ່ນ້ອງເອີຍ ປີ 2026 ຢູ່ໃນຂອບເຂດບ້ານທ່າສົມມໍ ແກ່ງໄຄໄປແຫຼະ ເຂດນາທົ່ງຮາບພີ່ນ້ອງ ມາລຸຍກັບເຈົ້າ DC 93G ອີກເທື່ອໜຶ່ງ. ມີໂຊເຟີຫຼາຍຄົນພີ່ນ້ອງເອີຍ ສຳລັບຄັນນີ້ມາມື້ນີ້ລະແມ່ນໂຊເຟີຮັບຈ້າງ ບໍ່ແມ່ນເຈົ້າຂອງລົດກ່ຽວເອງເນາະ. ເອົາ ເປັນກຳລັງໃຈພີ່ນ້ອງເອີຍ ເຂົ້າກໍບໍ່ງາມປານໃດດອກ ດຽວເບິ່ງຮວງນ້ອຍໆຢູ່ ແຕ່ວ່າເຂົ້າລັກສະນະນີ້ນີ້ ເຈົ້າຂອງເຂົ້ານີ້ໝົດສິດກ່ຽວພີ່ນ້ອງ. ຖ້າຫາກວ່າຄົນກ່ຽວນີ້ ໂອ້ ຈັກຊິກ່ຽວຈັ່ງໃດ. ອຸກໃຈແຫຼະ ຖ້າຫາກວ່າເອົາຄົນກ່ຽວນີ້ ຖືວ່າໝົດສິດກ່ຽວເລີຍນະ ແບບມັນເປັນຮວງແບບເປັນນາຫວ່ານນະພີ່ນ້ອງ ມາລ່ອນຕ່ອນແຕ່ນໄປ. ໂອ້ ທາງທ້າຍອອກຢ່າງສວຍຫຼູເລີຍ. ສ່ວນຫຼາຍກໍມີແຕ່ຫຍ້າຫັ້ນລະຫວາ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ນາປີແກ້ມືໃໝ່. ຄັນໃຫ້ຄົນກ່ຽວນີ້ຖືວ່າໝົດສິດກ່ຽວແທ້ໆ ເຂົ້າແບບນີ້ນີ້ນະ. ຄັນຊິເອົາຖິ້ມກໍເສຍດາຍບາດນີ້ ຄັນຊິບາຍກໍຂີ້ດຽດ ຈຳເປັນກໍຕ້ອງໄດ້ ບໍ່ແນ່ໃຈວ່າຈັກວ່າຊິຄຸ້ມຄ່າລົດກ່ຽວບໍ່ ຍັງບໍ່ແນ່ໃຈ ເຂົ້າຈຸດນີ້ນະ ເພາະວ່າຄ່າກ່ຽວຂອງເພິ່ນນີ້ກໍໄລ່ໜຶ່ງ 650,000 ແລ້ວເດ້. ຢູ່ໃນພື້ນທີ່ນີ້ກໍອີກລາຄາໜຶ່ງເດ້ພີ່ນ້ອງເອີຍ ຕ່າງກັນກັບຢູ່ເຂດທ່າສະຫວ່າງ ເຂດຟາກນ້ຳເຄັມເດ້. ຈຸດນີ້ຍັງຢູ່ທີ່ລາຄາ 650,000 ລາຄາໃນປັດຈຸບັນນີ້ເນາະ ໜຶ່ງໄລ່ຫັ້ນນະ 650,000 ແລ້ວເດ້. ກໍບໍ່ຄ່ອຍຢາກງາມປານໃດພີ່ນ້ອງ ເຂົ້ານາແຊງປີນີ້. ຈຸດນີ້ສະບັດຢູ່ໃກ້ນ້ຳແດ່ ຢາກເຂີນ ຄິດວ່າຫຼຽວເບິ່ງນີ້ອາດຈະບໍ່ພໍນ້ຳນະ ຫຼຽວເບິ່ງຮວງເຂົ້າຢູ່ເຂດນາທົ່ງຮາບນີ້ ຈຸດນີ້ຢູ່ຫ່າງໄກຄອງໜ້ອຍໜຶ່ງ ກໍເລີຍເຮັດໃຫ້ມີບັນຫາກັບຮັກສານ້ຳບໍ່ໄດ້. ໂອ້ ມາເຖິງຈຸດນີ້ງາມຢູ່ເດີ ທັງຫົວງານນີ້ພີ່ນ້ອງເອີຍ. ຫົວງານນີ້ງາມແດ່ໜ້ອຍໜຶ່ງຢູ່ ກໍມີເປັນຍ່ານເປັນບ່ອນໄປ ບ່ອນງາມບ່ອນບໍ່ຫັ້ນລະຫວາ. ເພິ່ນແລ່ນລັດຫົວງານເລີຍ. ເອົາ ຕັ້ງລຳໄປໃໝ່ອີກ. ຮູ້ສຶກວ່າຈະມີສຽງຕິດໆ ໃຫ້ສັນຍານເຕືອນວ່າເຂົ້າເຕັມອຸ້ມແລ້ວບາດນີ້. ເອົາ ພໍ່ກະເທີນ ສົງໄສເພິ່ນອາດຈະແລ່ນຮອບນີ້ ແລ້ວກະຈັ່ງເລີຍໄປເອົາຂຶ້ນເລີຍລະມັ້ງ. ອ້າວ ແມ່ນແທ້ ຄັນມັນຈະແລ່ນໄປທ່ຽວນີ້ ແລ້ວກໍຈະເອົາຂຶ້ນເລີຍປະມານນີ້ແຫຼະ. ເອົາ ເປັນກຳລັງໃຈພີ່ນ້ອງເອີຍ ເຂົ້ານາປີນີ້ ນາແຊງນີ້ນະ ກໍຂໍພາວະນາໃຫ້ເພິ່ນຫຼຸດລາຄານ້ຳມັນລົງໄວໆນະພີ່ນ້ອງເອີຍ. ມັນມີຜົນກະທົບຫຼາຍ ຢູ່ໃນຊ່ວງລະຫວ່າງຕ້ອນຮັບປີໃໝ່ນີ້ແຫຼະພີ່ນ້ອງ. ເດືອນເມສາ ຕ້ອນຮັບປີໃໝ່ລາວ ຢູ່ໃນປີ 2026 ນີ້ແຫຼະ ໃນລະດູນາແຊງ. ມາຮອດເພິ່ນກໍບໍ່ຫຼາຍເລື່ອງເລີຍ ທີມງານຊາວໜຸ່ມເຮົາ ໂອ້ ຫຼາຍຄົນແທ້ ເບິ່ງດູ ພຸ້ນນະ ສີ່ ຫ້າ ຫົກຄົນພຸ້ນນະ. ເອົາລົດບັນທຸກຫົກລໍ້ມາແກ່ເອົາເລີຍ ແບບຈຸໆເລີຍ. ແຕ່ວ່າກໍໄດ້ຮ່າຍໃສ່ເປົາຄືເກົ່າເດ້ລະ ຮ່າຍໃສ່ກະສອບຄືເກົ່າພີ່ນ້ອງ. ເປັງໃສ່ຢູ່ກັບລົດພຸ້ນເລີຍ ສະບາຍ. ເຮົາຂຶ້ນໄປເບິ່ງນຳເພິ່ນບໍ່ໄດ້ແຫຼະ. ຮູ້ສຶກວ່າຈະມີຢູ່ຫົກຄົນນຳກັນ ທີມງານໄວລຸ້ນຊາວໜຸ່ມ. ໂອ້ ລົດຫົກລໍ້ແບບນີ້ເໝາະສົມ. ຖ້າຫາກວ່າເອົາໄປໂຮງສີນີ້ ໃສ່ຜ້າແຍງແລ້ວກໍປ່ອຍໃສ່ລົດເລີຍເນາະ. ຄືຢູ່ທາງອີສານບ້ານເຮົານະ ຄືທາງຝັ່ງໄທຫັ້ນນະ ເພິ່ນຈະປ່ອຍໃສ່ລົດດຳ ລົດອັນນີ້ເລີຍເດ້ ລົດບັນທຸກເລີຍ. ແຕ່ຢູ່ລາວເຮົາແບບນີ້ເລີຍພີ່ນ້ອງເອີຍ ນິຍົມໃສ່ກະເປົາເອົາ ເພິ່ນຈະເອົາໄປຕາກ. ອັນນີ້ແມ່ນເພິ່ນເອົາໄປໄວ້ກິນເອງເນາະ ບໍ່ໄດ້ຂາຍ. ໄປຮອດແລ້ວກະເອົາແບກຜູ້ລະໃສ່ເປົາ ແລ້ວກະປູຜ້າຕາກປະມານນັ້ນຫັ້ນນະ ໃຫ້ມັນແຫ້ງແລ້ວກະເກັບໄວ້ກິນວ່າຊັ້ນຕໍ່ໄປ. ຮູ້ສຶກວ່ານາເພິ່ນນີ້ກະຈະກາຍເຄິ່ງໄປແລ້ວເດ້ນີ້. ກາຍເຄິ່ງໄປແດ່ແລ້ວ. ຮ້ອນພີ່ນ້ອງເອີຍ ໃນຊ່ວງລະດູເດືອນເມສາ ຕ້ອນຮັບປີໃໝ່ລາວແບບນີ້ນີ້ ອາກາດຮ້ອນຫຼາຍ. ນີ້ສະດວກບໍ່ ທາງດ້ານຫຼັງ ປ່ອຍໃສ່ແບບນີ້ເລີຍ. ສ່ວນທາງດ້ານຂ້າງເຂົ້າໂຕນີ້ນີ້ ໂອ້ ຖືວ່າງາມເດ້ໂຕນີ້ພີ່ນ້ອງ. ເດ້ ຮວງເຂົ້າເພິ່ນ ໂອ້ຍ ສວຍເລີຍ. ຜູ້ທີ່ວ່າເພິ່ນນ້ຳພຽງພໍຫັ້ນນະ ບໍລິບັດໄດ້ເນາະ ຮັກສາໄດ້ກະ ເຂົ້າກະຈະງາມປະມານນີ້ເດ້. ແຕ່ວ່າບັກຫຍ້າ ໂອ້ຍ ພໍ່ອີ່ແມ່ມັກຫຍ້າ ເຕັມເລີຍໝາກຫຍ້າ. ແຕ່ວ່າເຂົ້ານະຮວງໃຫຍ່ແໜ້ນດີ. ຕາມທີ່ເຄີຍເຊັກມາຢູ່ປະມານ 20 ເປົາພີ່ນ້ອງ ສຳລັບເຕັມອຸ້ມລົດຄັນນີ້ນະ DC 93G ນີ້. ເຕັມອຸ້ມຕິດໆ ແລ້ວແມ່ນ 20 ກະສອບ ຕາມທີ່ເຄີຍຄຳນວນມາກ່ອນ ເມື່ອກ່ອນຫັ້ນເນາະ. ລຽບຮ້ອຍໝົດ. ຕໍ່ໄປກໍມາແລ່ນເອົາໃຫ້ແລ້ວບາດນີ້ນະ. ຄືຊິບໍ່ເຫຼືອແລ້ວບາດນີ້ ຕ້ອງແລ້ວແຫຼະ. ເຕັມອຸ້ມນີ້ຖືວ່າແລ້ວນາພໍດີ. ສະປີດ ເລັ່ງ ລຸຍ. ເລັ່ງແລ້ວກໍລຸຍເລີຍ. ໄອ້ບ່າວປີ້ ສຳລັບໂຊເຟີສຳຮອງ ສຳລັບໂຊເຟີຮັບຈ້າງຂອງເຮົາໃນມື້ນີ້. ລູກຊາຍເຈົ້າຂອງລົດກ່ຽວບໍ່ໄດ້ມາ ຄາຕິດທຸລະວ່າຊັ້ນເດ. ໃຫ້ໂຊເຟີຮັບຈ້າງມາແທນ. ຄິດໄລ່ໃຫ້ໄລ່ໜຶ່ງ 40,000 ກີບ ສຳລັບລາຄາຂອງໂຊເຟີໃນປັດຈຸບັນ. ບາງພື້ນທີ່ບາງເຂດອາດຈະບໍ່ຄືກັນເດີພີ່ນ້ອງເອີຍ. ອັນນີ້ເອົາບັນຍາກາດມາເລົ່າສູ່ກັນຟັງ. ຮະ 18 ທຳມະດາໄດ້ 20 ເປົາພຸ້ນໃດ໋ ຍັງໄດ້ 18. ລົດຫົກລໍ້ໃສ່ແບບເຕັມເລີຍ ຖ້ຽວດຽວພໍເລີຍເນາະ ລົດຫົກລໍ້ນີ້. ມາແລ້ວ ເຈົ້າຂອງລົດເພິ່ນຍ່າງວັບໆ ໃສ່ໝວກມາຫັ້ນ. ມາແລ້ວ ອີກປະມານສາມສີ່ຖ້ຽວນີ້ກະສຳເລັດແລ້ວນີ້ນະ ນາໄຮ່ນີ້. ມາ ຊ່ວງຈັງຫວະຈໍ້ນີ້ແລ່ນຕີໂຄ້ງຫົວງານເລີຍ. ຖອຍໂຍກຕັ້ງລຳ ອວຍເລີຍເນາະ. ເຕັກນິກຂອງເພິ່ນນະ ກ່ຽວງ່າຍດອກພີ່ນ້ອງເອີຍ. ເຂົາຕັ້ງແບບຊີ້ນີ້ແລ່ນຈວດໆເລີຍ ຫວານຈຽບເລີຍ ໄອ້ບ່າວປີ້ກໍໄດ້. ໄປ ໂອ້ ເຂົ້າບໍ່ປາງ ຢ້ານແຕ່ຊິເພີດເພີນໄປຫຼັບໃນພຸ້ນລະຫວາ. ເບິ່ງຊ່ວງທ້າຍເຂົ້າອອກກ່ອນພີ່ນ້ອງ. ສ່ວນຫຼາຍຫຼຽວເຫັນຕັ້ງແຕ່ຫຍ້າ ບໍ່ເຫັນຕໍເຟືອງເລີຍ. ບໍ່ມີເຟືອງເລີຍບາດນີ້. ໂອ້ ຄັກຫຼາຍ ວາງກາງຮ່ອງນຽນໆເລີຍ ສຳລັບເຟືອງເຮົານະ. ສຳລັບຫຍ້າບາດໃດ ບໍ່ແມ່ນເຟືອງດອກ. ມາແລ້ວ ໄປສຸດຫົວງານພຸ້ນແຫຼະ. ການອັບເດດກ່ຽວກັບໄຮ່ນາຕາກ້າກັນຢູ່ປະມານນີ້ແຫຼະພີ່ນ້ອງເອີຍ. ເລົ່າສູ່ກັນຟັງ ລະຄົມລາຄາ ໃນຊ່ວງລະຫວ່າງສະຖານະການຂອງນ້ຳມັນແພງ ປີ 2026 ນີ້ ເລົ່າສູ່ກັນຟັງພີ່ນ້ອງເອີຍ. ໃນລະດູນາແຊງເນາະ ໃນປັດຈຸບັນນີ້ກໍໄລ່ໜຶ່ງ 650,000 ກີບນັ້ນເອງເນາະ. ເບິ່ງວ່າສະຖານະການນ້ຳມັນລົງແລ້ວ ເພິ່ນຈະປັບລາຄາລົງຕາມທີ່ເພິ່ນປັບລາຄາບໍ່ອີກເທື່ອໜຶ່ງ. ໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ ຢູ່ໃນຊ່ວງລະຫວ່າງເຮັດນາແຊງປີ 2026 ເດີພີ່ນ້ອງເອີຍ. ອັບເດດກ່ຽວກັບການລົງໄຮ່ລົງນາແບບນີ້ແຫຼະ ກ່ຽວເຂົ້າ ແລ້ວກໍມາເລົ່າສູ່ກັນຟັງເດີ. ເອົາ ໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.